ເດ້ທຸກຄົນ ນ້ອຍນັກໄດ້ຈະໄດ້ເຫັນວ່າ ພີ່ນ້ອງຊາວເຜົ່າບລູເຮົານີ້ມີຜູ້ຊາຍຕຳເຂົ້າຊ່ອຍກ່ອນ ເອີເນາະ ສະມຽງ ເອີນະ ເອີ ຕັ້ງກ່ອນ ກ່ອນສະມຽງເນາະ ກ່ອນເມືອງແຊມຕະບືນ. ອໍ ນີ້ຄືເຂົ້າກຳທຸກຄົນເອີຍ. ໂອ້ ອໍ ເຂົ້າກຳ ເຂົາມາໃສ່ແດະງາ ອັນນີ້ຄືເຂົາຕຳ ວ່າຄືຊິເຫິງມາແລ້ວເນາະ. ໂອ້ ຕຳໄປເຫິງໆ ແລ້ວກະເອົາງານະເພິກໃສ່ອີກຫັ້ນເດ. ເອົາ ສະບາຍດີທຸກຄົນ ແລ້ວກະສະບາຍດີ FC ທີ່ຕິດຕາມບ່າວທອງສີມາຕະຫຼອດນະທຸກຄົນ. ກະສະບາຍດີຕອນຍາມທີ່ແລງໆ ທຸກຄົນ. ກະມື້ນີ້ກະປະມານຢູ່ 3 ໂມງປາຍໆ ກະມື້ນີ້ກະບ່າວທອງສີກະຊິເລາະຖ່າຍວິຖີຊາວບ້ານ ກະຄືຢູ່ທີ່ບ້ານນາ. ມາມື້ນີ້ກະໄດ້ຍິນຂ່າວວ່າຊາວບ້ານເພິ່ນມີການກະກຽມ ກະຄືງານດອງ ທຸກຄົນ. ງານດອງກະຄືມື້ກະກຽມຂອງພີ່ນ້ອງຊາວເຜົ່າບລູນະ ເຂົາຈະບໍ່ໄດ້ກິນງົວກິນຄວາຍນະທຸກຄົນນະ. ເຮົາໄປເບິ່ງນຳກັນວ່າມື້ກະກຽມຂອງເຂົາເຈົ້າມື້ນີ້ນະ ມັນເປັນແນວເລີ ແລ້ວກະບ່າວທອງສີຊິພາເລາະເບິ່ງນຳກັນນະທຸກຄົນນະ. ນີ້ FC ນະ ເບິ່ງນີ້ ອັນນີ້ຄືຫວາຍທຸກຄົນນະ ຫວາຍທີ່ພໍ່ເຖົ້າເພິ່ນເອົາມາແຕ່ພູແຕ່ຜາ ເພິ່ນເອົາມາຈັກ ຈັກ ແລ້ວເພິ່ນຊິສອນອັນສານກະຢັງ ຫຼື ສານກະຕ່າທຸກຄົນນະ. ນີ້ ກ່ອນຈະມາຮອດຈຸດນີ້ນີ້ ໂອ້ ເພິ່ນເຫຼົາເປັນມືເປັນອັນນັ້ນທຸກຄົນເອີຍ. ນີ້ ນີ້ນະ ນີ້ ອັນນີ້ຄືຫວາຍ ບໍ່ແມ່ນຕໍເອງເດ້ທຸກຄົນ ຫວາຍສົດໆເລີຍນີ້ນະ. ຫວາຍໂຕນ້ອຍໆ ນ້ອຍໆ ນ້ຳ ອັນໂຕສ່ຳນິ້ວມື ສ່ຳນິ້ວຕີນນີ້ ໂຕນີ້ທຸກຄົນ. ອັນນີ້ບໍ່ແມ່ນຫວາຍທູນນີ້ທຸກຄົນເດີ ຫວາຍນ້ອຍໆນະ. ພໍ່ເຖົ້າເພິ່ນຈັກມາ ເອົາມາສານກະຢັງ ແລ້ວກະເອົາມາສານຊ້າງ ສານອາດືນະ ພາສາບາລູເຮົາເອີ້ນນະ. ພໍ່ເຖົ້າເພິ່ນສານທຸກຄົນນີ້ນະ ນະ ທຸກຄົນເອີຍນະ. ກ່ອນຊິມາເຫຼົາແບບນີ້ ໂອ້ ເປັນມື ເນື່ອງຈາກວ່າເຖົ້າແລ້ວນະ ໄມ່ເຮັດ ໄມ່ໄດ້ເວະ ເພິ່ນເຮັດ ເຮັດອັນນີ້ໄປນະທຸກຄົນນະ. ສານກະຢັງ ສານອັນນີ້ໄປ ສານຂາຍບໍ່ພໍ່ເຖົ້າໂຕນີ້ກະ? ເຈົ້າສານຂາຍບໍ່? ໂອ້ ໂອ້ ໜ່ວຍນີ້ນີ້ງາມກວ່າໜ່ວຍໂຕເຈົ້າສານໂຕຂ້ອຍມາຖ່າຍຕອນນັ້ນເນາະ. ໂຕນີ້ຈະນ້ອຍໜ້ອຍໜຶ່ງ ໂຕນີ້ເນາະ ຈະນ້ອຍເນາະ. ນ້ອຍ. ອໍ ມີແຕ່ຫວາຍມາເດ້ທຸກຄົນເອີຍ ພໍ່ເຖົ້າເພິ່ນສານນີ້ເດ້. ເຂດນີ້ນີ້ ເວົ້າເລື່ອງຫວາຍ ເວົ້າເລື່ອງໄມ້ພຸງໄມ້ພາງນີ້ຍັງຫາຫຼາຍທຸກຄົນເອີຍນະ ເນື່ອງຈາກວ່າມັນຫ່າງຈາກຕົວເມືອງມາຫຼາຍ. ຢູ່ເຂດນີ້ລະ ເວົ້າເລື່ອງໄມ້ເຕາະ ເລື່ອງສານຕິບເຂົ້າບໍ ສານກະເຕວໂມຍ ໂອ້ ບໍ່ອຶດທຸກຄົນເອີຍ ໄມ້ແຖວນີ້ ໄມ້ພຸງໄມ້ພາງຫຼາຍ. ໄມ້ແທ້ກໍບໍ່ອຶດທຸກຄົນເອີຍ ແຖວພູແຫຼະ ພໍ່ເຖົ້າເພິ່ນໄປເອົາມາ. ບໍ່ພໍ່ເຖົ້າ ສົມມຸດວ່າຕັ້ງສານນີ້ ມື້ໜຶ່ງນີ້ໄດ້ຈັກໜ່ວຍນີ້? ມີແຕ່ໜ່ວຍໜຶ່ງ. ໂອ້ ສານນີ້ມີແຕ່ໜ່ວຍດຽວບໍ່? ເອີ ມີແຕ່ໜ່ວຍໜຶ່ງ. ອໍ ມີໄດ້ເນາະ ມື້ໜຶ່ງຈັກສອງໜ່ວຍສາມໜ່ວຍ. ເບິ່ງຄືວ່າສານຫ່າງຢູ່ເຖິງເນາະ. ຫ່າງ ຫ່າງນີ້ ອັນນີ້ຄືໄວຢູ່ນີ້ ນີ້ກັບນີ້ຄືກັນ. ໂອ້ ບັດສຸດທ້າຍກັບ ຕະບິດກັບສຸດທ້າຍເນາະ ມັນຖີ່. ອໍ ສານແບບນີ້ ມື້ໜຶ່ງໄດ້ສອງສານ. ອໍ ພໍ່ເຖົ້າເພິ່ນວ່າສານອາດືກໍແມ່ນທຸກຄົນເອີຍ ຫຼືວ່າຊ້າງກໍແມ່ນ ເຮົາອອງທາງຫຼັງນະທຸກຄົນເອີຍ ອອງເສີໜໍ່ໄມ້ ເສີໄດ້ແນວທຸກຄົນເອີຍນະ. ມື້ໜຶ່ງກໍປະມານຢູ່ໜ່ວຍໜຶ່ງ ເພິ່ນສານທຸກຄົນເອີຍ ຫຼືວ່າໜ່ວຍປາຍນະ ເນື່ອງຈາກວ່າມັນຊ້າ ຊ້າໂຕລາຍຕະບິດທຸກຄົນ ລາຍຕະບິດກັບລາຍສຸດທ້າຍນະທຸກຄົນ ມັນຖີ່ເດ້ທຸກຄົນເອີຍ. ມີແຕ່ຫວາຍມັນແຫຼະທຸກຄົນ ນີ້ ພໍ່ເຖົ້າເພິ່ນຈັກ ຈັກແລ້ວເພິ່ນຕາກແດດໄວ້ທຸກຄົນ ນີ້ເດ້. ກ່ອນເພິ່ນມາຈັກນີ້ ເພິ່ນເຫຼົາອອກເລີຍທຸກຄົນ ເຫຼົາອອກນີ້ນະ ອັນນີ້ປະມານຢູ່ 2 ແມັດປາຍທຸກຄົນ ນີ້ ນີ້. ເຫຼົາໜຶ່ງນີ້ ມື້ໜຶ່ງນີ້ 50. ໂອ້ 50 ເຊັນເນາະ. 50 ເຊັນເຫຼົາ. ໂອ້ ທຸກຄົນເອີຍ ພໍ່ເຖົ້າເພິ່ນວ່າເພິ່ນເຫຼົາ ສະເພາະເຫຼົາເອັດຄືເຕາະນີ້ ມື້ໜຶ່ງໄດ້ປະມານຢູ່ 50 ເຊັນນະ 50 ເຊັນນີ້ ເພິ່ນເຫຼົາ ເຫຼົາ. ນີ້ ໂຕນີ້ເພິ່ນຜ່າໄວ້ຊື່ໄດ໋ທຸກຄົນ ນີ້ ເພິ່ນຜ່າໄດ໋ ອັນນີ້ຫວາຍແລ້ວນີ້ ເພິ່ນຜ່າຊື່ ຜ່າ ແຕ່ວ່າບໍ່ໄດ້ທັນໄດ້ເຫຼົາເດີນີ້ ເພິ່ນຜ່າໄວ້ຊື່ ຜ່າຕາກແດດໄວ້ນະ ຜ່າຕາກແດດໄວ້ນີ້ທຸກຄົນ ນີ້ແມ່ນບໍ່ລະນີ້ເດ້ ມີແຕ່ຫວາຍແລ້ວພຸ້ນ. ໂຕນີ້ລະແມ່ນເພິ່ນເອົາມາແຕ່ພູເລີຍນີ້ເດ້ທຸກຄົນເດ້ນະ ສ່ຳນິ້ວມື ສ່ຳນິ້ວໂປ້ນີ້ເດ້. ອັນນີ້ລະຫວາຍ ຫວາຍນ້ອຍແຫຼະທຸກຄົນເດ້. ອັນນີ້ພໍ່ເຖົ້າເພິ່ນຜ່າເອົາມາ ໂຕນີ້ຄວາມໝາຍເພິ່ນວ່າເພິ່ນກຳລັງຕັດເອົາມາແຕ່ປ່າແລ້ວໂຕນີ້ ນີ້ນະ. ທຸກຄົນເບິ່ງອັນນີ້ນະ ອັນນີ້ຄືເຂົ້າກ່ຳທຸກຄົນເອີຍ. ໂອ້ ເຂົ້າກ່ຳ ເຂົາມາໃສ່ແດະງາ. ອັນນີ້ຄືເຂົາຕຳ ຄືຊິແມ່ນຊິເຮັດງານດອງຕິນີ້ ຕາລະແບງລະບາດນີ້. ອໍ ທຸກຄົນເອີຍ ເຂົາເຈົ້າກຽມຊິເຮັດລະແບງທຸກຄົນເອີຍ. ນີ້ນະ ອັນໂຕດຳໆມັນນະງາທຸກຄົນເອີຍ. ເດ້ ໂອ້ ອັນຜູ້ນີ້ຫວານຕ່າງຫາກອີກ. ອໍ ໂອ້ ເຈົ້າໂຫຍ ໂຫຍເຫິງໆ ໂຫຍເທື່ອໜຶ່ງທຸກຄົນເອີຍນະ. ປ້າ ຄືຊິເຫິງໝົດແລ້ວເນາະ. ໂອ້ ຕຳໄປເຫິງໆ ແລ້ວກະເອົາງານະຜຶກໃສ່ອີກຫັ້ນເດ້ທຸກຄົນຫັ້ນນະ. ໂອ້ ໂຕ ນີ້ນະທຸກຄົນເອີຍ. ໄອ້ນ້ອງອັນ FC ຝັ່ງໄທເບິ່ງເດີ ອັນນີ້ຄືເຂົ້າກ່ຳທຸກຄົນເອີຍ ເຂົ້າກ່ຳໃສ່ໃນງານີ້. ໂອ້ ນີ້ ອັນນີ້ງານີ້ເນາະ ເບິ່ງດູ ກິນກໍໄດ້ບໍ່ເນີ້ຍ? ໄດ້ເຫາະ? ໂອ້ ນະທຸກຄົນເອີຍ ເຂົາເຈົ້າບົດ ຫຼືເຂົາເຈົ້າຕຳເລີຍໄດ໋ນີ້ ງາເຂົາເຈົ້າຕຳເດ້ ບໍ່ແມ່ນເປັນເມັດທຸກຄົນເອີຍ ເຂົາຕຳແລ້ວ ຕຳມຸນໆເລີຍທຸກຄົນນີ້. ເອົາ ມຸນເຂົານີ້ ຊີມມັນກ່ອນ. ງາທຸກຄົນເອີຍ ເຂົາຕຳມຸນແລ້ວ. ໂອ້ ແຊບທຸກຄົນເອີຍ ມັນໆ ທຸກຄົນເອີຍ ນີ້ ມັນໆ ຂີ້ເຄັມໆ ເຂົາໃສ່ເກືອແປ້ງນົວນຳຢ່າງເນີ້ຍ. ຫຼັງຈາກຈວກນັ້ນໃຫ້ຕະກົວອີກບໍ່ເນີ້ຍ? ບໍ່. ອ້າວ ຕົ້ມອີກໄດ໋ ບໍ່ປີ ໃຫ້ຕະກົວອີກໄດ໋ ຕະບືນໄດ໋ ຈ້າເລີຍ. ອໍ ຢ່າ ວ່າຕະກົວອີກ. ປ້າ ເຂົາເຈົ້າຕຳມັນ ແຕ່ວ່າແມ່ນຄົກອະ ດຳເລີຍຄົນນີ້. ອັນນີ້ຄືເຂົາເຮັດເຂົ້າແດະງາກໍແມ່ນທຸກຄົນເອີຍນະ. ບັດນັ້ນຫຼັງຈາກທີ່ເຮົາໄປເບິ່ງນຳກັນວ່າມັນເປັນແຜ່ນຄ້າຍໆຄືກັບອັນເຄັກເຂົ້າໄປທຸກຄົນເອີຍ. ນີ້ນະ ເຂົາຕະວັນແດ່ໆ ມັນກໍເຮັດ ຮ້ອນມັນກໍເຮັດນະ. ເບິ່ງເຂົາເຈົ້າຕົ້ມຫຍັງເນີ້ຍ. ໂອ້ ເຂົາເຈົ້າຕົ້ມເຂົ້າຕົ້ມທຸກຄົນເອີຍນະ. ກົມຕະກົມກໍຄືມື້ນີ້ຄືຊິແມ່ນຊາວບ້ານເກມ ອັນນັ້ນເອີ້ນວ່າມື້ໜຶ້ງເຂົ້ານະ ເກມເຂົ້າຕົ້ມ. ມື້ອື່ນລະແມ່ນງານດອງ. ໂອ້ ມື້ກະເກມມື້ນີ້ທຸກຄົນເອີຍ. ນີ້ຄືເຂົ້າຕົ້ມ ໜຶ້ງໄວ້ເກມມື້ອື່ນນະ ຕົ້ມໄວ້ເກມມື້ອື່ນກໍແມ່ນ. ເນື່ອງຈາກວ່າຊ່ວງນີ້ຝົນຕົກທຸກຄົນເອີຍນະ ບອກເລີຍ ເຂດນີ້ນີ້ເລີ່ມແລ້ວທຸກຄົນເອີຍ ເລີ່ມຝົນຕົກນະ. ຝົນຕົກມາແລ້ວ ຝົນຕົກມາແລ້ວທຸກຄົນນະ ຝົນຕົກນະ. ປໍໂຕ ຝົນນີ້ນະ ຍາມນີ້ນີ້ບອກເລີຍທຸກຄົນເອີຍ ຝົນນີ້. ເດ້ທຸກຄົນ ຫຼັງຈາກທີ່ແມ່ເຖົ້າເພິ່ນຕຳແລ້ວ ແລ້ວເປັນແຜ່ນແບບນີ້ນະທຸກຄົນເອີຍນະ. ນີ້ ນີ້ຄືຂະໜົມປ້ານທຸກຄົນເອີຍນະ. ໂອ້ ບັກໃຫຍ່ທຸກຄົນເອີຍ ປະມານສາມສີ່ຝ່າມືນະ. ໂຕດຳໆນີ້ຄືງານະທຸກຄົນ. ນີ້ ງາຕຳ ຕຳເອີຍ ຕຳ. ມື້ອື່ນເຂົາຊິກຽມເອົາເຜົາງົວເດ້ ເຜົາງົວ ຕົ້ມນ້ຳຊາ ໃຫ້ພີ່ນ້ອງມາແຕ່ໄກແຕ່ໄກມາກິນນະ. ອັນນີ້ຄືໃບຊາທຸກຄົນເອີຍ ນີ້ໃບຊານະ ຊາວບ້ານເພິ່ນຕັດເອົາມາຕົ້ມມື້ແລງ ຫຼືຕົ້ມມື້ອື່ນ ຕອນແລງມື້ນີ້ກັບຕອນແລງມື້ອື່ນ ເພື່ອວ່າໃຫ້ຍາດຕິພີ່ນ້ອງນະ ມາຊອຍດອງ ມາຫຼິ້ນມາໂຫນະທຸກຄົນ. ນີ້ເພິ່ນຈະຕົ້ມນະ ຈັ່ງໃດນີ້ ປະມານຄ່ຳໆນີ້ຈະຕົ້ມເດ້ ຊາວບ້ານເພິ່ນກຽມ. ອັນນີ້ຄືເຂ່ງ ນີ້ກຽມຊິເຮັດເຂ່ງແຕ່ງຢູ່ຄົວກິນມື້ອື່ນນະທຸກຄົນ. ມື້ອື່ນເພິ່ນຈະກິນງົວ ກິນມື້ອື່ນກິນ ແລ້ວກະຕອນແລງມື້ອື່ນຫຼິ້ນອີກນະທຸກຄົນເອີຍ. ສຳລັບຕອນແລງມື້ນີ້ຄືກະກິນເຫຼົ້າ ກິນເຫຼົ້ານຸ ຫຼືວ່າກິນເຫຼົ້າພີ່ນ້ອງ ຫຼືວ່າ ທີ່ມາມອບ ເຂົາເອີ້ນວ່ານົວະ ທຸກຄົນເອີຍ. ບ່າວທອງສີກໍມີຮູ້ຈັກວ່າ ມັນເປັນເພື່ອວ່ານົວະນະ. ອັນນີ້ຄືທໍ່ນ້ຳມັນອາຊັງ ແຕ່ຄາວແຕ່ສະໄໝສົງຄາມພຸ້ນ ຊາວບ້ານມັນເກັບມາແຕ່ພູຕະລັອກ ແຕ່ຄາວນັ້ນຫຼາຍ ທຸກຄົນເອີຍນະ. ເດ້ ຕອນນີ້ກໍປະມານຢູ່ 3 ໂມງປາຍໆ ທຸກຄົນເອີຍ ກໍປະມານຢູ່ 4-5 ໂມງ ຊາວບ້ານເພິ່ນກໍເລີ່ມ ບາງຄອບຄົວກໍເອົາເຂົ້າ ເອົາເຫຼົ້າ ແລ້ວກໍເງິນ ບາງທີກໍໝອນນະ ທຸກຄົນເອີຍ ມາຊ່ອຍ ກໍອີງຕາມມີ ທຸກຄົນເອີຍນະ. ກໍບາງທີພີ່ນ້ອງກໍເງິນຄຳ ຫຼືວ່າໄກ່ ແລ້ວກໍໝູ. ເມຕາເຈະບໍ່ນະ? ເຈະ ເຈະບໍ່? ອໍ ເມືອກະໂລມແຫຼະນະ? ບາງິນ ມາຈິດງິນ ປາລຽວນະ? ອໍ ນີ້ຄືໂລໜຶ່ງ 10,000 ທຸກຄົນເອີຍນະ. ມາຈິດງິນແປວ່າ 10,000. ອໍ ນ້ອງໆເພິ່ນ ຫຼັງຈາກທີ່ເລີກໂຮງຮຽນມາກໍໄປຫາເກັບ ສາບລູເອີ້ນປາຍເຕົ້າແລ້ວວ່ານະ ປາຍເຕົ້ານະ. ເອີ ປາຍເຕົ້າ ມັນເປັນຢາງ ທຸກຄົນເອີຍນະ. ໂລໜຶ່ງ 10,000 ທຸກຄົນເອີຍນະ. ນີ້ ກໍພໍໄດ້ຊື້ບິກຊື້ສໍ ທຸກຄົນເອີຍນະ. ຕົ້ມເລີຍແມ່ເຖົ້ານະ ຕະໂກະເທົ່າໃດ? ບໍ່ວາງ ເອົາບໍ່ວາງ. ອໍ ຕົ້ມໜໍ່ໄມ້ຟາງ ເທົ່າໃດ ນີ້ໜໍ່ໄມ້ຟາງນະ. ເອີ. ບໍ່ແມ່ນໜໍ່ໄມ້ໄລ່ ທຸກຄົນນະ ອັນນີ້ຄືໜໍ່ໄມ້ຟາງນະ. ແມ່ນໄມ້ຟາງ. ອໍ ໄປເອົາຢູ່ພູນະແມ່ເຖົ້າເນາະ. ເອີ. ອໍ ເອົາ ຫຼັງຈາກມາແຕ່ຮູດເຂົ້າແລ້ວ ແມ່ເຖົ້າເພິ່ນກໍໄປຫາໜໍ່ໄມ້ມາຕົ້ມ ທຸກຄົນເອີຍນະ. ນ້ອງໆບາງຄົນ ຫຼືວ່າຄອບຄົວເຂົາເຈົ້າກໍເລີ່ມຕຳເຂົ້າ ຫຼືວ່າເກາະໂດຍນະ ປະມານຕອນເຊົ້າມື້ອື່ນ ຫຼືວ່າເຂົາເລີ່ມໄປດິນງານດອງ ທຸກຄົນ. ມື້ອື່ນລະເປັນມື້ກິນນະ ທຸກຄົນນະ. ມື້ນີ້ມື້ກະກຽມງານດອງ ເຂົາເອີ້ນວ່າມື້ນີ້ເປັນມື້ ຄັນວ່າລາວເອີ້ນກໍມື້ນີ້ໜຶ້ງເຂົ້ານະ. ຖ້າວ່າເປັນລາວເຮົານີ້ ມື້ນີ້ນີ້ເປັນມື້ງັນກໍແມ່ນ ທຸກຄົນ. ມື້ລະກິນ ກິນລະເມີເລີຍ ແຕ່ເຂົາເຈົ້ານີ້ສອງຄືນນະ. ງານດອງແຖວເຂົານີ້ສອງຄືນ ທຸກຄົນ. ມື້ນີ້ນະມື້ກິນ ກິນເຫຼົ້ານົວະ ກິນໄກ່ນົວະນະ ກໍແມ່ນ ທຸກຄົນເອີຍນະ. ເອົາ ທຸກຄົນ ນີ້ຝົນຕົກພໍພຽງແຕ່ 3 ຊົ່ວໂມງ ທຸກຄົນເອີຍນະ. ມີຮອດ 3 ຊົ່ວໂມງ ຊ້ຳ 2 ຊົ່ວໂມງປາຍ ນ້ຳຂຶ້ນມານະ ໂອ້ຍ ນີ້ ເບິ່ງວ່າພຸ້ນ ຊາວບ້ານເພິ່ນຫາຊ້ອນປູຊ້ອນປາຢູ່. ເບິ່ງທີມງານເພິ່ນຊິເດີນທາງໄປບ້ານວັງໂມງ ກໍຊິໄປໄດ້ຢູ່ບໍ່ ທຸກຄົນເອີຍ? ລຸຍເລີຍໄດ໋ນີ້ເນາະ. ໂດຍກໍໝໍ້ໃນບໍ່ປີນະ? ຮະ? ວ່າໂດຍສະຫຼອກກໍໝໍ້ໃນນະ? ໂດຍກໍໝໍ້ໃນ. ອໍ ໂດຍຫົວໃນ. ໂດຍກໍໝໍ້ໃນເນາະ. ເອີ. ໂດຍກໍໝໍ້ໄຫ້ແຍ່ນຳ. ໂອ້ ກໍເທິງຄອບຄົວເຈົ້າແດງເອີຍ. ອໍ. ເອີ. ເອົາ ທຸກຄົນເອີຍ ເຂົ້າປີນີ້ນະ ແມ່ເຖົ້າເພິ່ນຕາກພວກ ຫຼືວ່າຕາກແດດໄວ້ ແລ້ວກໍເອົາມາຕຳ ມື້ລະກະຍັງເນາະ ແມ່ເຖົ້າເນາະ. ເອີ. ອໍ ເພາະວ່າແມ່ເຖົ້າເພິ່ນບໍ່ທັນໄດ້ມີໂຮງສີເທົ່າໃດນະ ແຕ່ລະມື້ມາກໍຕຳ ເນື່ອງຈາກວ່າບໍ່ມີຜູ້ຍິງໃນເຮືອນນະ ມີແຕ່ແມ່ເຖົ້າຜູ້ດຽວເພິ່ນເທົ່າໃດນະ ກັບລູກຊາຍບໍ່ ກັບກ້ອນເອີດເນາະ ສະໝຽງ ເອີດນະ ເອີດຕັ້ງກ້ອນ ກ້ອນສະໝຽງເນາະ. ເອີ. ກ້ອນເມືອງແຊມຕະບືນ. ຕະບືນທາງ. ອໍ. ເອົາມາຄືລະບາກນີ້ນາຍເຈົ້າ. ອໍ. ກໍຄືມາຂາຍມາຈຸກກັບກັນ. ອໍ ແມ່ເຖົ້າເພິ່ນບໍ່ມີລູກສາວເທົ່ານັ້ນ ມີແຕ່ລູກຊາຍ. ລູກຊາຍນີ້ ຂ້າເຜົ່າບະລູເຮົານີ້ນ້ອຍນັກ ຈະຊອຍປີປົວນະ ຢາກຕຳເຂົ້າຊອຍນະທຸກຄົນເອີຍ. ເອີ. ເດ້ທຸກຄົນ ນ້ອຍນັກໄດ້ຈະໄດ້ເຫັນວ່າ ພີ່ນ້ອງຊາວເຜົ່າບະລູເຮົານີ້ ມີຜູ້ຊາຍຕຳເຂົ້າຊອຍກັບເມທຸກຄົນນີ້ ມີແຕ່ບ້ານ ມີແຕ່ຜູ້ດຽວນີ້ນະເດີທຸກຄົນນະ. ເນື່ອງຈາກວ່າເພິ່ນຮູ້ຈັກເລື່ອງວ່າຊອຍໃນຄອບຄົວເພິ່ນເອງທຸກຄົນນະ. ມື້ອື່ນບໍ່ເຂົາກິນງົວນະ? ວ່າລະແວງປານນັ້ນບໍ່? ມື້ອື່ນບໍ່? ບໍ່ ອັນລະແວງອັນນີ້ປານນັ້ນນະ ວາຍ ປານນັ້ນລະເຕີ ເສຍຈ້າ ປະຈ້າລະປານນັ້ນກໍໄດ້. ເອົາ ບໍ່ໄດ້ປະໂດມ ສຳອາຍ ເສຍປະເນີ ເສຍເຕີ ເສຍຈ້າ. ອໍ ພຣາອີໄດ້ໄປ ເລີຍຊ່າງບໍ່ໄດ້ ແຕ່ວ່າປະເນີໄດ້ເປາະເສີ ຈ້າເລີຍໄດ້ ບາງເທື່ອໄດ້ແຕ່ລືບໄດ້ ຈ້າລະເລີຍ ຈ້າລະ ຖືກແລ້ວ ປະເນີເສຍຈ້າ ຈ້າຊະເລີຍ ເລີຍເສີ ລືບ ຈ້າເລີຍ ຊ່ອງ ເຈົ້າຄວັດອອກຄວັດກາງ ເຍອະນີ້ ຜູ້ແຊຜູ້ສາວເຂົາເຈົ້າເລີ່ມມາທົນໃຫ້ເດ້ນະ ເນື່ອງຈາກວ່າປະມານຄືນມື້ນີ້ຖືວ່າຜູ້ແຊຜູ້ສາວໝູ່ຄູ່ເຂົານີ້ ເຂົາເຈົ້າມາຫຼິ້ນນຳກັນເທົ່າໃດນະ ມາຫຼິ້ນເຈົ້າເຮືອນເຈົ້າສາວ. ມື້ນີ້ເປັນມື້ກະກຽມທຸກຄົນເອີຍນະ ມື້ອື່ນກັບເຂົາຈະເອົາເຕັນ ຫຼືວ່າເອົາແພບັດມາ ເຮົາກໍມີຈັກກັນທຸກຄົນເອີຍ. ອັນນີ້ຄືເຮືອນເຈົ້າສາວເອງທຸກຄົນນະ ບ່າວທອງສີກໍມີຮູ້ນະ. ຄືເບີເກີເທົ່ານັ້ນນະ ເປັນພັນເປັນຊັ້ນ ມີຂະໜົມ ໂອ້ຍນະ. ອັນນີ້ຄືເຂົ້າແດກງາທຸກຄົນເອີຍ. ເຮົາວາງແຜນກາງແພບັດໄວ້ຢ້ານຝົນຕົກທຸກຄົນເອີຍ ເນື່ອງຈາກວ່າພາຍຸມື້ອື່ນ ຢ້ານວ່າຄັນຖ້າເຮົາບໍ່ກາງແພບັດມື້ນີ້ ມື້ອື່ນຝົນຕົກ ເຮົາຈະຍາກໄອ້ກິນທຸກຄົນເອີຍນະ. ເຮົາຊິກຽມມຸງແພບັດໄວ້ຖ້າທຸກຄົນເອີຍ. ເອົາ ທຸກຄົນ ເຮົາຈະກຽມດັງໄຟນະ ຕົ້ມນ້ຳຊາເພື່ອຢ້ານ ຫຼືວ່າຍາດຕິພີ່ນ້ອງ ຫຼືວ່າຢ້ານຄົນບ້ານຢູ່ບ້ານໄກມາ ເຮົາເອົາຕົ້ມເອົາທຸກຄົນເອີຍນະ. ເຮົາບໍ່ໄດ້ກິນນ້ຳເຢັນ ເຮົາຕົ້ມນ້ຳຊາເອົາເດ້ ໃບຊາກໍເຮົາຈະເອົາຕ່າງຫາກ. ຫັ້ນເດ້ ບາງຄອບຄົວກໍຊາວບ້ານເພິ່ນກໍເລີ່ມເອົາເຂົ້າ ເອົາເຫຼົ້າ ເອົາຊີ້ນເຊີນະ ມາຊ່ອຍໃນງານດອງມື້ນີ້ທຸກຄົນ. ມື້ນີ້ກໍມື້ກະກຽມ ຄືວ່າທອງສີວ່າລະ ມື້ກະກຽມມື້ນີ້ນະ. ແຕ່ວ່າເຂົາເຈົ້າກິນໄກ່ກິນເຫຼົ້າໄປເທົ່ານັ້ນທຸກຄົນເອີຍ. ມື້ອື່ນລະແມ່ນກິນງົວເດ້ ຊາວບ້ານເພິ່ນເອົາເຫຼົ້າ ແລ້ວກໍເງິນ ເທື່ອກໍຊີ້ນເຊີນະ. ນີ້ເຂົ້າແດ່ ເພິ່ນໄປຊ່ອຍນະທຸກຄົນເດ້. ບາງຄອບຄົວກໍເຫຼົ້າ ບາງຄົນກໍເຂົ້າກັບເງິນ ບາງຄົນກໍເຫຼົ້າແດ່ເງິນແດ່ກໍມີ ກໍອີງຕາມແຕ່ລະຄອບຄົວແຕກຕ່າງກັນ.